ສະຕິມາປັນຍາເກີດ. ຈະເລີນພອນອອກຕົນຍາດໂຍມທັງຫຼາຍຮັບຟັງມົງຄຸນຊີວິດ. ມົງຄຸນຊີວິດຂໍ້ທີ 26 ກາເລນະທຳມັດສະວະນັງ ການຟັງທຳຕາມການ. ແວ່ນແຍງສາມາດສະທ້ອນເງົາໃຫ້ເຫັນຮູບຂອງຄວາມຈົບງາມ ຫຼື ຂີ້ຮ້າຍຂອງຮ່າງກາຍເຮົາສັນໃດ, ການຟັງທຳຕາມການເວລາ ກໍສາມາດສະທ້ອນໃຫ້ເຫັນເຖິງຄຸນງາມຄວາມດີ ຫຼື ຄວາມບົກຜ່ອງໃນຕົວເຮົາໄດ້ສັນນັ້ນ. ການຟັງທຳຕາມການໝາຍເຖິງຫຍັງ? ການຟັງທຳຕາມການ ຄືການຂົນຂວາຍຫາເວລາຟັງທຳ ຄຳສອນຈາກຜູ້ມີທຳມະ ເພື່ອຍົກລະດັບຈິດໃຈ ແລະ ສະຕິປັນຍາໃຫ້ສູງຂຶ້ນ. ໂດຍເມື່ອຟັງທຳແລ້ວ ກໍນ້ອມເອົາຄຸນນະທຳເຫຼົ່ານັ້ນມາເປັນແວ່ນແຍງສ່ອງເບິ່ງຕົນເອງວ່າ ມີຄຸນນະທຳນັ້ນຫຼືບໍ່, ຈະປັບປຸງຄຸນນະທຳທີ່ມີຢູ່ໃຫ້ດີຂຶ້ນໄປເລື້ອຍໆໃນແນວໃດ. ເຊັ່ນ ເມື່ອໄດ້ຟັງທຳເລື່ອງຄວາມກະຕັນຍູແລ້ວ, ກໍນຳເລື່ອງນີ້ມາສຳຫຼວດເບິ່ງໃຈຂອງຕົນເອງທັນທີວ່າ ເຮົາມີຄວາມກະຕັນຍູບໍ່? ຖ້າມີ, ມີຫຼາຍໜ້ອຍພຽງໃດ? ເມື່ອຟັງທຳແລ້ວ, ສຳຫຼວດເບິ່ງຈະຮູ້ທັນທີວ່າເຮົາຂາດຫຍັງໄປ, ຈະປັບປຸງແກ້ໄຂຢ່າງໃດຈຶ່ງຈະດີ. ການທີ່ຄວນຟັງທຳ. ໜຶ່ງ ມື້ທຳມະສະວະນະ ຄືມື້ວັນສິນນັ້ນເອງ, ສະເລ່ຍປະມານ 7 ມື້ຕໍ່ເທື່ອ. ທັງນີ້ກໍເພາະທຳມະດາຄົນເຮົາ ເມື່ອໄດ້ຟັງເທດຟັງທຳ, ຟັງຄຳຕັກເຕືອນຈາກພໍ່ແມ່ຄູບາອາຈານໃໝ່ໆ ກໍຍັງຈື່ໄດ້ດີຢູ່, ແຕ່ພໍຜ່ານໄປໄດ້ 7 ມື້ແລ້ວກໍຊິລືມ. ຄູບາອາຈານບອກໃຫ້ດຸໝັ່ນຂະຫຍັນຮຽນ, ດຸໆໄປໄດ້ບໍ່ເທົ່າໃດມື້ ຄວາມຄ້ານກໍເຂົ້າມາຫາແລ້ວ. ເພາະສະນັ້ນ 7 ມື້ໃດກໍຄວນໄປໃຫ້ທ່ານຕັກເຕືອນອີກຈັກເທື່ອໜຶ່ງ. ສອງ ເມື່ອຈິດຖືກຄວາມວິຕົກຄອບງຳ, ຄືເມື່ອໃດກໍຕາມທີ່ມີຄວາມຄິດທີ່ບໍ່ດີເກີດຂຶ້ນໃນໃຈຂອງເຮົາ, ເຮັດໃຫ້ໃຈຂຸ່ນມົວ, ເສົ້າໝອງປັ່ນປ່ວນ, ເມື່ອນັ້ນໃຫ້ຮີບໄປຟັງທຳ, ຈະເປັນເວລາເຊົ້າສວາຍ, ບ່າຍແລງ ຫຼື ວັນສິນ, ວັນພະ ຫຼື ວັນຫຍັງກໍຕາມ, ໂດຍບໍ່ເລືອກມື້ ເລືອກຍາມຫຍັງເລີຍ ແລະ ບໍ່ຕ້ອງລໍຖ້າຫຍັງ. ຄວາມຄິດທີ່ເຮັດໃຫ້ໃຈຂອງເຮົາເສົ້າໝອງ ແບ່ງໄດ້ສາມປະເພດໃຫຍ່ໄດ້ແກ່ ເມື່ອກາມະວິຕົກເກີດຂຶ້ນ, ຄືເມື່ອໃຈຂອງເຮົາປັ່ນປ່ວນດ້ວຍເລື່ອງເພດ, ເລື່ອງຮູບ, ລົດ, ກິ່ນ, ສຽງ, ສຳຜັດ, ຫ່ວງຫາອາໄລອາວອນຕໍ່ສິ່ງອັນເປັນທີ່ຮັກທີ່ພໍໃຈ. ເມື່ອພະຍາບາດເກີດຂຶ້ນ, ຄືເມື່ອໃຈຂອງເຮົາຖືກຄວາມຄຽດແຄ້ນເຂົ້າຄອບງຳ, ເກີດຄວາມຢາກລ້າງຜານທຳລາຍຜູ້ອື່ນ, ບໍ່ວ່າຈະເປັນການຄິດທຳລາຍຊັບສິນ, ຊີວິດ ຫຼື ທຳລາຍກຽດຕິຍົດສັກສີກໍຕາມ. ເມື່ອວິຫິງສາວິຕົກເກີດຂຶ້ນ, ຄືເມື່ອໃດທີ່ໃຈຂອງເຮົາເກີດຄວາມຄິດຢາກຈະບຽດບຽນຜູ້ອື່ນ, ຄິດຈະເອົາປຽບ, ຄິດຈະຂົ່ມເຫງຄົນອື່ນ. ເມື່ອໃດທີ່ຄວາມຄິດທັງສາມປະການນີ້ເກີດຂຶ້ນ, ໃຫ້ຟ້າວໄປຟັງທຳ, ບໍ່ດັ່ງນັ້ນອາດໄປເຮັດຜິດພາດເຂົ້າກໍເປັນໄດ້. ສາມ ເມື່ອມີຜູ້ສະແດງທຳ, ຄືເມື່ອມີຜູ້ສະແດງຄວາມຮູ້ຄວາມສາມາດ ແລະ ມີທຳມະມາສະແດງທຳໃຫ້ຮີບໄປຟັງໂລດ, ເພາະບຸກຄົນເຊັ່ນນີ້ຫາໄດ້ຍາກທີ່ສຸດໃນໂລກ. ຕ້ອງຖ້າໃຫ້ພະສຳມາສຳພຸດທະເຈົ້າບັງເກີດຂຶ້ນໃນໂລກກ່ອນ ແລະ ຍັງຕ້ອງໄດ້ຕັ້ງໃຈສຶກສາທຳມະຂອງພະອົງໃຫ້ເຂົ້າໃຈແຕກສານ. ເທົ່ານີ້ຍັງບໍ່ພໍ, ຍັງຕ້ອງມີຄວາມສາມາດຖ່າຍທອດຄວາມຮູ້ສຶກໃຫ້ຄົນອື່ນໄດ້ອີກດ້ວຍ. ດັ່ງນັ້ນ, ເມື່ອມີໂອກາດເຊັ່ນນີ້, ເຮົາຕ້ອງຮີບໄປຟັງທຳຈາກທ່ານໂລດ. ຄຸນສົມບັດຂອງຜູ້ສະແດງທຳທີ່ດີ. ພຸດທະເຈົ້າເຄີຍຕັດໄວ້ກັບພະອານົນວ່າ, ເບິ່ງກ່ອນອານົນ, ການສະແດງທຳໃຫ້ຄົນອື່ນຟັງບໍ່ແມ່ນຂອງງ່າຍເລີຍ. ຜູ້ທີ່ສະແດງທຳໃຫ້ຄົນອື່ນຟັງ ຈະຕ້ອງຢູ່ໃນທຳເຖິງຫ້າປະການ. ນີ້ຄືພຸດທະວັດຈະນະທີ່ຕັດກັບພະອານົນ ເຖິງຄຸນສົມບັດຂອງຜູ້ສະແດງທຳທີ່ດີຫ້າປະການຄື ໜຶ່ງ ຕ້ອງສະແດງທຳຕາມລຳດັບຂອງເລື່ອງ, ບໍ່ວົນວຽນກ້ຽວໄປກ້ຽວມາ, ບໍ່ເຕັ້ນຂ້າມວັກຂ້າມຕອນ, ສະແດງທຳລຸ່ມເລິກໄປຕາມລຳດັບ. ຊຶ່ງຜູ້ສະແດງທຳເຊັ່ນນີ້ໄດ້ຈະຕ້ອງມີຄວາມຮູ້ແທ້, ຮູ້ເລື່ອງທີ່ຈະເທດ, ຈະສອນ, ພໍທີ່ຈະຮູ້ວ່າແມ່ນຫຍັງຄວນເວົ້າກ່ອນ, ແມ່ນຫຍັງຄວນເວົ້ານຳຫຼັງ. ມີວາທະສິນ, ມີຄວາມສາມາດໃນການເວົ້າ, ມີຈິດຕະວິທະຍາໃນການເວົ້າ, ຮູ້ສະພາບຈິດໃຈຂອງຜູ້ຟັງວ່າຄວນໃຫ້ຮູ້ຫຍັງກ່ອນ, ຮູ້ຫຍັງນຳຫຼັງ. ຕ້ອງມີການກະກຽມ, ວາງໂຄງຮ່າງເລື່ອງທີ່ຈະສະແດງໄວ້ລ່ວງໜ້າ, ເຮັດຫຍັງມີແຜນການ, ບໍ່ເວົ້າແບບບໍ່ໃຫ້ຄວາມສຳຄັນ, ບໍ່ສອນຕາມໃຈມັກ. ຕ້ອງມີອົງປະກອບສາມຢ່າງນີ້ ຈຶ່ງຈະສະແດງທຳໄດ້ເລິກເຊິ່ງ ແລະ ເປັນໄປຕາມລຳດັບໄດ້. ສອງ ຕ້ອງສະແດງທຳອ້າງເຫດອ້າງຜົນໃຫ້ຜູ້ຟັງເຂົ້າໃຈໄດ້. ຜູ້ສະແດງຈະຕ້ອງເຂົ້າໃຈເລື່ອງທີ່ຈະສະແດງຢ່າງຈະແຈ້ງ, ບໍ່ແມ່ນຈົ່ມເລົ່າ ຈື່ເອົາຄຳເຂົາມາເວົ້າ. ເວລາສະແດງທຳກໍອ້າງດ້ວຍເຫດດ້ວຍຜົນ, ຍົກຕົວຢ່າງມາປະກອບ, ແຈກແຍກໃຫ້ເຫັນຢ່າງຈະແຈ້ງຊັດເຈນໄດ້. ເມື່ອຜູ້ຟັງສົງໄສຖາມຂຶ້ນມາຍາມໃດ, ປະເດັນໃດ, ກໍຊີ້ແຈງໃຫ້ຟັງໄດ້. ສາມ ຕ້ອງສະແດງທຳດ້ວຍຄວາມຫວັງທີ່ດີຕໍ່ຜູ້ຟັງຢ່າງຈິງໃຈ, ມີຄວາມເມດຕາກະລຸນາຢູ່ເຕັມໃນໃຈ. ເວົ້າໄປແລ້ວຜູ້ຟັງຍັງບໍ່ເຂົ້າໃຈ, ຍັງນຳບໍ່ທັນ, ສະຕິປັນຍາຍັງບໍ່ພໍ, ກໍບໍ່ຄວນເບື່ອໜ່າຍ, ບໍ່ປະຖິ້ມກາງທາງ, ເຖິງຈະເວົ້າຊ້ຳຄືນຫຼາຍເທື່ອກໍຄວນເວົ້າ, ມີຄວາມຫວັງດີ, ຕ້ອງການໃຫ້ຜູ້ຟັງຮູ້ທຳແທ້ໆ, ຕັ້ງໜ້າເຮັດຄວາມດີ, ເຮັດປະໂຫຍດແກ່ຜູ້ຟັງຢ່າງເຕັມທີ່, ບໍ່ແມ່ນເວົ້າແລ້ວແບບໃຫ້ມັນແລ້ວໄປ. ສີ່ ຕ້ອງບໍ່ສະແດງທຳແບບເຫັນແກ່ລາບຍົດ, ຄືບໍ່ເຫັນແກ່ຊື່ສຽງ, ຄຳສັນລະເສີນຍ້ອງຍໍ, ລາບຍົດສັກກາລະ. ດັ່ງນັ້ນ, ບໍ່ວ່າການສະແດງທຳນັ້ນຈະມີຄ່າຕອບແທນຫຼືບໍ່, ຈະມີຄົນມາຟັງໜ້ອຍຫຼາຍປານໃດ, ກໍບໍ່ຖືເອົາເປັນອາລົມ, ສະແດງທຳຢ່າງເຕັມທີ່. ໃນງານບຸນຂອງຄົນທຳມະດາ, ກໍສະແດງທຳແບບມະລ່ອມມະແລ່ມ, ບໍ່ເປັນເລື່ອງເປັນລາວ, ຊຶ່ງບໍ່ເປັນການສົມຄວນທີ່ຈະເຮັດແບບນີ້. ຖ້າຜູ້ສະແດງທຳເພື່ອເຫັນແກ່ລາບຍົດ, ຜູ້ນັ້ນກໍເປັນພຽງແກ່ລູກຈ້າງຂອງຄົນຟັງ. ກະແສສຽງທີ່ສະແດງກໍມັກຈະເຕັມໄປດ້ວຍການປະຈົບປະແຈງເຈົ້າພາບ ຊຶ່ງເປັນນາຍຈ້າງ. ເມື່ອໄດ້ເອົາອາມິດມາເປັນເຈົ້າຫົວໃຈແລ້ວ, ກໍເປັນອັນໃຊ້ການບໍ່ໄດ້ເລີຍ. ຫ້າ ຕ້ອງບໍ່ສະແດງທຳກະທົບຕົນເອງ ແລະ ຜູ້ອື່ນ, ຄືບໍ່ສວຍໂອກາດຍົກຕົວຢ່າງຄວາມດີຂອງຕົນເອງເພື່ອໂອ້ອວດ ຫຼື ຍົກຄວາມຜິດຂອງຄົນອື່ນມາເປັນຕົວຢ່າງເພື່ອປະຈານຄວາມຜິດຂອງເຂົາ. ບໍ່ແມ່ນວ່າມີໄມໂຄຣໂຟນຢູ່ໃນມືແລ້ວກໍເວົ້າໂມ້ໂອ້ອວດຕົນ ແລ້ວທັບຖົມຄົນອື່ນເລື້ອຍໄປ. ຜູ້ເວົ້າຕ້ອງຕັ້ງໜ້າອະທິບາຍທຳມະແທ້ໆ. ຖ້າຈະຍົກອະທິບາຍເລື່ອງໃດເລື່ອງໜຶ່ງມາປະກອບ ເພື່ອເປັນຂໍ້ສະໜັບສະໜູນໃຫ້ຜູ້ຟັງເຂົ້າໃຈທຳມະທີ່ສະແດງ, ກໍຕ້ອງລະວັງບໍ່ໃຫ້ຄົນອື່ນເສຍຫາຍ. ການສວຍໂອກາດການສະແດງທຳໃສ່ຮ້າຍປ້າຍສີຄົນອື່ນ ເປັນການເຮັດຜິດຕໍ່ຫຼັກພະພຸດທະສາສະໜາ. ເຮົາຈະເຫັນໄດ້ວ່າ ພະສຳມາສຳພຸດທະເຈົ້າຊົງວາງວິທີການເຜີຍແຜ່ສາສະໜາຂອງພະອົງໄວ້ຢ່າງຮອບຄອບ, ແທນທີ່ຈະມຸ່ງໜ້າແຕ່ແຜ່ອິດທິພົນສາສະໜາຂອງພະອົງ ແລ້ວທັບຖົມໂຈມຕີສາສະໜາອື່ນ, ພະອົງໄດ້ວາງຄຸນນະສົມບັດຄວບຄຸມຜູ້ທຳການສອນສາສະໜາໄວ້ຢ່າງຈະແຈ້ງ, ຊຶ່ງຈະຫາໄດ້ຍາກໃນສາສະໜາອື່ນໆ. ຄຸນສົມບັດຂອງຜູ້ຟັງທຳທີ່ດີ. ໜຶ່ງ ບໍ່ລົບຫຼູ່ຄຸນທ່ານ, ຄືບໍ່ດູແຄນຄວາມຮູ້ຄວາມສາມາດ ຫຼື ຄຸນນະທຳຂອງຜູ້ສະແດງທຳ. ໂອ້ຍ ພາເດັກນ້ອຍ, ເຮົາຟັງຍາພໍ່ຫຼວງປູ່ຫຼວງຕາເທດມາຕັ້ງຫຼາຍແລ້ວ, ມາຟັງພາເດັກນ້ອຍ ມັນຈະໄປໄດ້ອີ່ຫຍັງ? ຢ່າຄິດຢ່າງນັ້ນເລີຍ. ພະສຳມາສຳພຸດທະເຈົ້າຕັດເຕືອນເຖິງສິ່ງຕໍ່ໄປນີ້ວ່າ ຢ່າດູຖູກດູໝິ່ນ, ຢ່າດູຖູກກະສັດ ຫຼື ຜູ້ນຳວ່າຍັງນ້ອຍ, ເພາະກະສັດບາງພະອົງແມ່ນອາຍຸຍັງນ້ອຍກໍເປັນມະຫາລາດໄດ້ ເຊັ່ນ ອາເລັກຊານເດີມະຫາລາດ ເປັນມະຫາລາດຕັ້ງແຕ່ອາຍຸ 20 ປີເສດ, ປົກຄອງເຖິງຂອດໂລກ. ຢ່າດູຖູກງູພິດວ່າຕົວນ້ອຍ, ເພາະກັດແລ້ວຕາຍໄດ້. ຢ່າດູຖູກໄຟວ່າເລັກນ້ອຍ, ເພາະໄມ້ຂີດກ້ານດຽວອາດເຜົາເມືອງໄດ້. ຢ່າດູຖູກສະມະນະວ່າຍັງໜຸ່ມ, ເພາະສະມະນະບາງຮູບແມ່ນອາຍຸຍັງນ້ອຍກໍມີຄຸນນະທຳສູງ, ບາງຮູບອາຍຸພຽງແຕ່ 7 ປີກໍເປັນພະອໍລະຫັນແລ້ວ. ສອງ ບໍ່ຄິດແຂ່ງດີ, ບໍ່ຍົກຕົນຂົ່ມທ່ານ. ເຖິງທ່ານຈະເປັນພະ, ແຕ່ເຮົາກໍຈົບປະລິນຍາຕີ ໂທ ເອກມາແລ້ວ, ຮູ້ຈັກໂລກມາຫຼາຍກວ່າທ່ານ, ແຖມອາຍຸຫຼາຍກວ່າອີກ. ຢ່າຄິດຢ່າງນັ້ນ. ຖ້າເຮົາມາມົວຄິດວ່າເຮົາເກັ່ງ, ເຮົາດີກວ່າຜູ້ສະແດງທຳ, ກໍຈະພາດໂອກາດທີ່ຈະໄດ້ຍິນໄດ້ຟັງສິ່ງທີ່ເປັນຄວາມຮູ້ ຫຼື ແງ່ຄິດດີໆ ທີ່ຄວນໄດ້ຮັບຈາກການຟັງທຳ, ເໝືອນພະອຸລຸເວລາກັດສະປະ ທີ່ມົວແຕ່ຄິດວ່າຕົນເອງເປັນພະອໍລະຫັນເໜືອກວ່າພະພຸດທະອົງ, ຈຶ່ງບໍ່ໄດ້ຟັງທຳຈາກພະອົງ ຈົນສຸດທ້າຍ ເມື່ອພະພຸດທະອົງຕັກເຕືອນໃຫ້ເລີກຫຼົງຕົນເອງວ່າເປັນພະອໍລະຫັນ, ຈຶ່ງຄິດໄດ້ ແລະ ຕັ້ງໃຈຟັງທຳຂອງພະອົງດ້ວຍຄວາມເຄົາລົບ, ໃນທີ່ສຸດກໍໄດ້ບັນລຸທຳເປັນພະອໍລະຫັນໄດ້. ສາມ ບໍ່ຈັບຜິດ, ບໍ່ມີຈິດກະດ້າງ. ເພາະໃນການຟັງທຳນັ້ນ, ຍິ່ງມີຈິດໃຈເປັນສະມາທິເທົ່າໃດ, ກໍສາມາດນ້ອມໃຈຕາມໄປເຮັດໃຫ້ເກີດຄວາມຮູ້, ຄວາມເຂົ້າໃຈໃນທຳມະໄດ້ຫຼາຍເທົ່ານັ້ນ. ແຕ່ຖ້າເຮົາມົວຈັບຜິດຜູ້ສະແດງທຳວ່າ ເທດບ່ອນນັ້ນກໍບໍ່ຖືກ, ບ່ອນນີ້ກໍບໍ່ເໝືອນທີ່ເຮົາເຄີຍຟັງມາ. ຖ້າເປັນຢ່າງນີ້ແລ້ວ, ຈິດໃຈຂອງເຮົາກໍຈະບໍ່ມີສະມາທິໃນການຟັງທຳ ແລະ ບໍ່ສາມາດນ້ອມໃຈຕາມໄປຈົນເກີດຄວາມຮູ້ຄວາມເຂົ້າໃຈໄດ້ເລີຍ. ສີ່, ມີປັນຍາ ຄືສະຫຼາດ, ຮູ້ຫຼັກພິຈາລະນາໄຕ່ຕອງຕາມທຳມະທີ່ໄດ້ຍິນໄດ້ຟັງມານັ້ນຢ່າງແຍບຄາຍ, ເຮັດໃຫ້ມີຄວາມແຕກສານ, ເຂົ້າໃຈທຳໄດ້ວ່ອງໄວ ແລະ ເລິກເຊິ່ງ. ສ່ວນຜູ້ທີ່ເຮັດຄວາມເຂົ້າໃຈໄດ້ຊ້າ ກໍຢ່າດູແຄນຕົວເອງວ່າຕົວເອງບໍ່ສະຫຼາດ ຈົນບໍ່ສາມາດຮອງຮັບທຳໄດ້, ເພາະຢ່າງໜ້ອຍທີ່ສຸດ ແມ່ນຈະຟັງທຳຍັງບໍ່ເຂົ້າໃຈໃນຂະນະນີ້ ກໍຈະເປັນອຸປະນິໄສຕິດຕົວໄປໃນພາຍໜ້າ, ເມື່ອໄດ້ຟັງຊ້ຳອີກກໍຈະເຂົ້າໃຈໄດ້ງ່າຍ. ຫ້າ, ບໍ່ຖືຕົວວ່າເຂົ້າໃຈໃນສິ່ງທີ່ຍັງບໍ່ເຂົ້າໃຈ. ໂອ້ຍ ເລື່ອງງ່າຍໆສ່ຳນີ້ເຂົ້າໃຈແລ້ວ, ບໍ່ຕ້ອງອະທິບາຍໃຫ້ຟັງອີກກໍໄດ້. ຢ່າຄິດແບບນັ້ນ. ການຟັງທຳນັ້ນມີຄຸນປະໂຫຍດຫຼາຍ, ແມ່ນເປັນສິ່ງທີ່ຮູ້ແລ້ວເຂົ້າໃຈແລ້ວ, ເມື່ອຟັງຊ້ຳອີກ ຍ່ອມໄດ້ຮັບຄວາມແຕກສານໃນທຳຫຼາຍຍິ່ງຂຶ້ນ. ເໝືອນພະມະຫາກັບປິນະ ຟັງທຳຈາກພະພຸດທະອົງເທື່ອທຳອິດ ກໍບັນລຸທຳເປັນພະໂສດາບັນ ແລະ ເມື່ອໄດ້ຟັງພະອົງສະແດງທຳເລື່ອງເດີມຊ້ຳອີກ ກໍບັນລຸທຳທີ່ລະອຽດເລິກເຊິ່ງຍິ່ງຂຶ້ນເປັນອະລະຫັນ. ອຸປະນິໄສຈາກການຟັງທຳ. ອຸປະນິໄສໝາຍເຖິງຄວາມປະພຶດ, ຄວາມເຄີຍຊິນທີ່ຕິດຕົວເຮົາມາ ແລະ ຈະຕິດຕົວເຮົາໄປພາຍໜ້າ. ການຟັງທຳມະຈະເຮັດໃຫ້ເກີດຄວາມດີທີ່ເປັນທຶນເປັນພື້ນຖານຢູ່ໃນໃຈເຮົາ ແລະ ກາຍເປັນເຄື່ອງອຸດໜູນໃຫ້ເຮົາມີຄວາມຈະເລີນຮຸ່ງເຮືອງ ແລະ ເຂົ້າໃຈເຖິງທຳໄດ້ງ່າຍ, ດັ່ງທີ່ພະສຳມາສຳພຸດທະເຈົ້າຕັດສອນວ່າ ຜູ້ທີ່ໝັ່ນຟັງທຳ ແລະ ພະຍາຍາມສຶກສາຄວາມເຂົ້າໃຈ, ເຖິງວ່າບໍ່ເຂົ້າໃຈກໍພະຍາຍາມສຶກສາເອົາໄວ້, ຈະໄດ້ອານິສົງສີ່ປະການຄື ໜຶ່ງ, ເມື່ອລາຈາກໂລກນີ້ໄປ ຍ່ອມເກີດໃນເທວະໂລກ, ມີປັນຍາຮູ້ທຳມະໄດ້ວ່ອງໄວ, ສາມາດລະນຶກນຶກເຖິງທຳໄດ້ໂດຍຕົນເອງ ແລະ ປະຕິບັດຕາມທຳນັ້ນ ບັນລຸມັກຜົນນິບພານໄດ້ໄວ. ສອງ, ເມື່ອລາຈາກໂລກນີ້ໄປ ຍ່ອມເກີດໃນເທວະໂລກ, ເມື່ອມີພິກສຸຜູ້ມີລິດຂຶ້ນໄປສະແດງທຳ ກໍຈະລະນຶກເຖິງທຳໄດ້ ແລະ ບັນລຸມັກຜົນນິບພານໄດ້ໄວ. ສາມ, ເມື່ອລາຈາກໂລກນີ້ໄປ ຍ່ອມເກີດໃນເທວະໂລກ, ແມ່ນບໍ່ມີພິກສຸຜູ້ມີລິດຂຶ້ນໄປສະແດງທຳ, ແຕ່ເມື່ອໄດ້ຟັງເທບພະບຸດສະແດງທຳ ກໍຈະລະນຶກນຶກເຖິງທຳໄດ້ ແລະ ບັນລຸມັກຜົນນິບພານໄດ້ໄວ. ສີ່, ເມື່ອລາຈາກໂລກນີ້ໄປ ຍ່ອມເກີດໃນເທວະໂລກ, ແມ່ນບໍ່ມີພິກສຸຜູ້ມີລິດ ຫຼື ເທບພະບຸດມາສະແດງທຳ, ແຕ່ເມື່ອໄດ້ຍິນຄຳຕັກເຕືອນຈາກເພື່ອນເທບພະບຸດນຳກັນ ກໍສາມາດລະນຶກເຖິງທຳໄດ້ ແລະ ບັນລຸມັກຜົນນິບພານໄດ້ໄວ. ພວກເຮົາທີ່ສູດມົນຈຳສິນເຊົ້າແລງຢູ່ເລື້ອຍໆ, ເຖິງວ່າຈະບໍ່ເຂົ້າໃຈຄວາມໝາຍຂອງພາສາບາລີ, ແຕ່ກໍບໍ່ເສຍເວລາໄປລ້າໆ, ເພາະຢ່າງໜ້ອຍກໍເຮັດໃຫ້ເກີດຄວາມສະຫງົບທາງໃຈ ແລະ ເກີດຄວາມຄຸ້ນເຄີຍໃນສຳນຽງພາສາທຳມະ. ພົບເບື້ອງໜ້າໄດ້ຍິນສຽງໃຜສູດມົນກໍຢາກເຂົ້າໃກ້, ເຮັດໃຫ້ມີໂອກາດໄດ້ຟັງທຳ ແລະ ຟັງແລ້ວກໍເຂົ້າໃຈໄດ້ງ່າຍ, ເພາະອຸປະນິໄສ ແລະ ພື້ນຖານທາງໃຈມາແຕ່ເດີມ, ເຮັດໃຫ້ບັນລຸມັກຜົນນິບພານໄດ້ໄວ. ການຟັງທຳດ້ວຍຈິດໃຈທີ່ເຫຼື້ອມໃສ ເຮັດໃຫ້ໃຈເຮົາສະຫງົບສຸກໄດ້. ສະໄໝໜຶ່ງ ພະພຸດທະເຈົ້າຂອງເຮົາໄດ້ສະແດງທຳແກ່ປະຊາຊົນຂ້າງສະ, ເດັກນ້ອຍລ້ຽງງົວຄົນໜຶ່ງມາຟັງທຳດ້ວຍ, ໂດຍຢືນເອົາໄມ້ເທົ້າຄ້ຳຄາງ ຫ່າງຈາກສະຖານທີ່ທີ່ພຸດທະອົງຊົງສະແດງທຳຫ່າງພໍສົມຄວນ. ເດັກນ້ອຍຄົນນີ້ຕັ້ງໃຈຟັງຢ່າງສົນອົກສົນໃຈ, ໂດຍບໍ່ຮູ້ວ່າໄດ້ເຮັດໃຫ້ກົບນ້ອຍຕົວໜຶ່ງຕາຍ, ເພາະບ່ອນທີ່ລາວປັກໄມ້ເທົ້າລົງໄປນັ້ນ, ໄມ້ເທົ້າໄປບີຫົວຂອງກົບ ຊຶ່ງກຳລັງຟັງທຳດ້ວຍຈິດໃຈອັນເຫຼື້ອມໃສຕາຍພໍດີ. ກົບນັ້ນບໍ່ຮູ້ເລື່ອງທີ່ພະພຸດທະອົງສະແດງດອກ, ແຕ່ສຽງຂອງພະພຸດທະອົງດັງກັງວານ ເຮັດໃຫ້ກົບຮູ້ສຶກສະບາຍຫູ ຄືກັນກັບຟັງສຽງດົນຕີ. ກົບເຄາະຮ້າຍຕົວນັ້ນຕາຍໄປແລ້ວໄດ້ໄປເກີດເປັນເທບພະບຸດ ຊື່ມັນທຸກະເທບພະບຸດ ເທິງສະຫວັນ, ລຳນຶກເຖິງຄວາມຫຼັງຂອງຕົນໄດ້, ຈຶ່ງມາເຂົ້າເຝົ້າພະພຸດທະອົງດ້ວຍຮ່າງກາຍອັນຮຸ່ງເຮືອງ, ເຮັດໃຫ້ພະເຊຕະວັນສະຫວ່າງໄສວຮຸ່ງໄປທົ່ວ. ພະພຸດທະອົງຕັດຖາມວ່າ, ຜູ້ໃດມີຮ່າງກາຍຮຸ່ງເຮືອງ ຢືນໄຫວ້ເຮົາຕະຖາຄົດຢູ່? ມັນທຸກະເທບພະບຸດກາບທູນວ່າ, ຂ້າພະອົງເປັນກົບຢູ່ຮິມສະນ້ຳນີ້, ໄດ້ຟັງທຳມະເທດສະໜາຂອງພະພຸດທະອົງ ດ້ວຍຈິດໃຈອັນເຫຼື້ອມໃສໃນພະສຸລະສຽງອັນກ້ອງກັງວານ. ໃນຂະນະນັ້ນຖືກໄມ້ເທົ້າຂອງຄົນລ້ຽງງົວຂະຢີ້ຫົວຈົນສິ້ນຊີວິດ. ດ້ວຍອານິສົງແຫ່ງການຟັງທຳດ້ວຍຈິດອັນເຫຼື້ອມໃສນັ້ນ, ຈຶ່ງມາອຸບັດເປັນເທບພະບຸດນາມວ່າ ມັນທຸກະເທບພະບຸດພະເຈົ້າຂ້າ. ອອກຕົນຍາດໂຍມສາທຸຊົນຄົນດີທັງຫຼາຍ, ນີ້ລະຄ ຄືຜົນຂອງການຟັງທຳດ້ວຍຄວາມເຫຼື້ອມໃສ. ແມ້ກະທັ່ງສັດຍັງສາມາດໄປເກີດເທິງສະຫວັນໄດ້. ແລ້ວເຮົາເປັນຄົນ ຖ້າບໍ່ຮູ້ຈັກສົນໃຈຟັງທຳ ກໍຈະເສຍຄວາມເປັນຄົນໄດ້ໂດຍບໍ່ຕ້ອງສົງໄສ. ອານິສົງຂອງການຟັງທຳຕາມການ. ໜຶ່ງ, ເປັນການເພີ່ມພູນຄວາມຮູ້ໃໝ່, ເພາະຜູ້ສະແດງທຳຍ່ອມຈະສຶກສາ, ຄົ້ນຄວ້າ, ນຶກຄິດນຳຂໍ້ທຳມະຕ່າງໆ ເພື່ອມາສະແດງ ເຮັດໃຫ້ເຮົາໄດ້ຍິນໄດ້ຟັງທຳມະທີ່ບໍ່ເຄີຍໄດ້ຍິນໄດ້ຟັງມາກ່ອນ. ສອງ, ເປັນການລຶມຄືນຄວາມຮູ້ເດີມ, ຄືຖ້າຫົວຂໍ້ທຳມະໃດທີ່ຜູ້ສະແດງທຳນຳມາສະແດງນັ້ນ ກົງກັບສິ່ງທີ່ເຄີຍສຶກສາມາແລ້ວ ກໍຈະເຮັດໃຫ້ເຮົາລຶມຄືນຄວາມຮູ້ເດີມ ໃຫ້ເກີດຄວາມເຂົ້າໃຈແຕກສານ, ສາມາດຈື່ຈຳໄດ້ຄັກແນ່ຂຶ້ນ. ສາມ, ເປັນການປົດເປື້ອງຄວາມສົງໄສອອກໄປ, ຄືຖ້າຜູ້ຟັງຍັງມີຄວາມລັງເລສົງໄສໃນການລະຄວາມຊົ່ວບາງຢ່າງຢູ່, ເມື່ອໄດ້ຟັງທຳມະເພີ່ມເຕີມແລ້ວ ກໍຈະເຮັດໃຫ້ຄວາມລັງເລສົງໄສນັ້ນໝົດໄປ, ຕັດສິນໃຈລະຄວາມຊົ່ວ ສ້າງຄວາມດີຂຶ້ນ. ສີ່, ເປັນການປັບຄວາມເຫັນໃຫ້ຊື່ກົງ, ຄືໃນການດຳເນີນຊີວິດສູ່ຈຸດໝາຍຂອງຄົນເຮົານັ້ນ, ເຮົາຈະຖືກມານ ຄືກິເລດ ແລະ ສິ່ງແວດລ້ອມບໍ່ດີຕ່າງໆ ເຮັດໃຫ້ມີຄວາມເຫັນຜິດເກີດຂຶ້ນໄດ້, ອັນເປັນບໍ່ເກີດແຫ່ງການດຳເນີນຊີວິດແບບວົນໄປວຽນມາຜິດເປົ້າໝາຍໄປ. ການຟັງທຳຈະຊ່ວຍໃຫ້ເຮົາເກີດຄວາມສຳນຶກຕົວວ່າ ຄວາມຄິດເຫັນຂອງເຮົາໄດ້ບິດເບືອນໄປແນວໃດ, ແລ້ວຈະເຮັດໃຫ້ເຮົາຢຸດເຊົາຄວາມເຫັນຜິດນັ້ນ, ຄ້ຳຈູນຄວາມເຫັນທີ່ຖືກຕ້ອງໄວ້. ຫ້າ, ເປັນການຝຶກອົບຮົມຈິດໃຈໃຫ້ສູງຂຶ້ນ, ຄືການຟັງທຳເປັນການເຕືອນສະຕິໃຈເຮົາ, ເຮັດໃຫ້ໃຈຂອງເຮົາຢຸດເຊົາຈາກຄວາມຄິດເພີ້ຝັນໃນເລື່ອງກາມ, ຄວາມຄິດພະຍາບາດອາຄາດ, ຄວາມຄິດບຽດບຽນຜູ້ອື່ນ ແລະ ຈັ່ງຊີ້ເຮົາເຫັນເຖິງຈຸດອ່ອນ, ຂໍ້ຂາດຕົກບົກຜ່ອງໃນຕົວເຮົາ, ຊຶ່ງຈະຕ້ອງໄດ້ປັບປຸງແກ້ໄຂ, ຍົກລະດັບຈິດໃຈຂອງເຮົາໃຫ້ສູງຂຶ້ນເລື້ອຍໆ, ຈົນກວ່າຈະສາມາດກຳຈັດຂໍ້ບົກຜ່ອງໄດ້ຢ່າງເດັດຂາດ, ບັນລຸມັກຜົນນິບພານໄດ້ໃນທີ່ສຸດ. ເບິ່ງກ່ອນທ່ານຜູ້ເຫັນໄພໃນວັດຕະສົງສານທັງຫຼາຍ, ສະໄໝໃດພະອະລິຍະສາວົກຟັງທຳ, ຟັງໃຫ້ຈຳຈື່ຝັງໄວ້ໃນໃຈໄດ້, ລວບລວມກຳລັງໃຈທັງໝົດ, ງຽງຫູໃສ່ໃຈຟັງແທ້ໆ, ສະໄໝນັ້ນ ນິວອນຫ້າຂອງທ່ານຍ່ອມບໍ່ມີ ແລະ ໂພດຊົງເຈັດກໍຈະເຖິງຊຶ່ງຄວາມບໍລິບູນເຕັມປ່ຽມ ເພາະອຳນາດແຫ່ງການພາວະນາ.